ເອີ ສ່ຽວ ມື້ນີ້ໂຕວ່າງບໍ່? ເອີ ວ່າງຫວາ. ໂອ້ ຄັນໂຕວ່າງແລ້ວ ຂ້ອຍຊວນໂຕໄປເລາະຕະຫຼາດນຳກັນ. ເອີ ໄປກໍໄປຫວາ ເຮົາກໍຢາກໄປເລາະຕະຫຼາດຄືກັນ. ແລ້ວມື້ອື່ນຈັ່ງໃດເຂົ້າໄປຫາ. ໂອເຄ. ໂອ້ ສ່ຽວໃຫຍ່ວ່າງໄປຕະຫຼາດນຳເຮົາບໍ່ເນາະ? ຖາມລາວເບິ່ງດູ. ສ່ຽວ ເຮັດຫຍັງຢູ່ສ່ຽວ? ເອີ ກຳລັງເຮັດວຽກບ້ານຢູ່. ໄປ ໄປຕະຫຼາດນຳກັນ. ໄປກໍໄປຫວາ. ນີ້ຖ້າເອົາຖົງລະໄປຕະຫຼາດ. ໂອເຄ. ໂອ້ຍ ສ່ຽວ ຄືເອົາເປັນຖົງຂ້ອຍ ເບິ່ງຖົງຂ້ອຍດູ. ເອີ ໄປ ໄປ. ສ່ຽວວາງໄວ້ໃສ? ວາງໄວ້ນີ້ແຫຼະ ຕອນເຮົາໄປຫາສ່ຽວນະ ເອົາໃສ່ຖົງ ເອົາຂອງໃສ່ຖົງວາງໄວ້ນີ້. ເຮົາໄປຫາໂຕ ຄິດວ່າໄປບຶດດຽວມັນຊິກັບມາຫ້ອງເລີຍ ກໍເລີຍໄປຫາໂຕ ແລ້ວວາງໄວ້ນີ້ແຫຼະ. ຊັ້ນສ່ຽວບໍ່ໄດ້ອັດໂຕຫວາ? ບໍ່ ບໍ່ໄດ້ອັດເລີຍ. ຕາມປົກກະຕິນີ້ຂ້ອຍເຫັນເຈົ້າເວລາເຈົ້ານອນ ຫຼືວ່າອອກໄປນອກຫັ້ນ ເຈົ້າບໍ່ມັກອັດປະຕູນະ. ແມ່ນແຫຼະ. ມັນຢູ່ໃນເມືອງມັນມີໂຈນຫຼາຍ ມີແຕ່ພະຍາຍາມຫັ້ນແຫຼະ. ອັນນີ້ເປັນບົດຮຽນໃຫ້ ມື້ໜ້າໄປໃສມາໃສກໍໃຫ້ອັດປະຕູແດ່. ແມ່ນ ໆ. ເຮົາຊິຕິດຕາມຊ່ວຍສ່ຽວແຫຼະ. ຄັນເຫັນໃສເຮົາຊິແຈ້ງໃຫ້ສ່ຽວຮູ້ຫັ້ນ. ກັບກ່ອນເດີ. ໂອເຄ ຂອບໃຈຫຼາຍ. ໂອ້ຍ ມາສວຍແທ້ຫວາ. ຮາໂຫຼ ສ່ຽວ ຄອມໂຕວ່າງບໍ່? ເອີ ຄັນວ່າງວ່າຊິຢືມມາເຮັດວຽກບ້ານເດ້. ໂອເຄ ໂອເຄ. ເອົາ ສ່ຽວ ຄອມພິວເຕີເຮັດວຽກບ້ານ. ເອີ ຂອບໃຈເດີສ່ຽວ. ແລ້ວເຮັດແລ້ວລະຊິສົ່ງໃຫ້. ໂອເຄ ເປັນຫຍັງ. ກັບລະສ່ຽວ. ເອີ ກັບ. ເອີ ໂຊກດີເດີ. ໂອເຄ. ລັອກປະຕູປ່ອງຢ້ຽມດີແລ້ວຫວາ? ເອີ ດີແລ້ວ ໄປ.